ເກົ່າແຮງອັນນີ້ ມັນຫຼາຍປີ ມັນເກົ່າແຮງພຸ້ນ ເນາະ ເກັບມາຈັກຫຼາຍປີ. ທາດປູ່ເຖົ້າ ທາດແມ່ໃຫຍ່ລ້າງແລ້ວແລ້ວ ໃຫ້ລູກຫຼານເຂົາຢູ່ດີມີແຮງ ສົງການປີໃໝ່ມາຮອດ ມີໂຊກໄດ້ໃຊ້ເດີ ໃຫ້ຢູ່ດີມີແຮງ ປີໃໝ່ປີເຮືອນມາ. ສະບາຍດີພໍ່ແມ່ພີ່ນ້ອງເນາະ ພົບພໍ້ກັບສາວດາຄືເກົ່າ ຊ່ອງພູລະດາສາວລາວພີ່ນ້ອງ. ມື້ນີ້ກໍເປັນມື້ສົງການເນາະ ເພິ່ນຊິເອົາພະລົງແຫຼະ ເຮົາຊິຫາລ້າງທາດພໍ່ໃຫຍ່ແມ່ໃຫຍ່ເນາະ ເຮົາຊິລົງໄປທຳຄວາມສະອາດ ສີດນ້ຳຫອກນ້ຳຫອມທຸກຄົນ ລ້າງຕີນລ້າງມືພໍ່ແມ່ຜູ້ເຖົ້າ ແລ້ວຫຼິ້ນສົງການກັນເນາະ. ແລະ ສາວດາກໍເລີຍຊິລົງວັດໄປລ້າງທາດພໍ່ແມ່ບັນພະບຸລຸດຜູ້ເຖົ້າເນາະ ພໍ່ເຖົ້າແມ່ເຖົ້ານະ. ບຸນສົງການກໍມີປີລະຄັ້ງລະ ເຮົາກໍຊິເຮັດເນາະ ໄປລ້າງທາດພໍ່ແມ່ເຖົ້າ ພໍ່ປູ່ຕາຍາຍ ທຳຄວາມສະອາດ ເອົານ້ຳຫອກນ້ຳຫອມລົງໄປສີດໃຫ້ເພິ່ນຢູ່ວັດເນາະທຸກຄົນ. ຫຼັງຈາກນັ້ນເຮົາກໍຊິຂຶ້ນມາລ້າງມືພໍ່ແມ່ຜູ້ເຖົ້າແກ່ເນາະ ນຳບ້ານເຮົາມື້ນີ້ເນາະ ເພາະວ່າມື້ນີ້ເປັນມື້ທີ່ເພິ່ນເອົາພະລົງນະທຸກຄົນ ຊິໄດ້ສົງພະນຳອີກມື້ນີ້ເນາະ. ໄປເບິ່ງໄປຊົມນຳກັນນະທຸກຄົນ ບັນຍາກາດທາງຂ້າງນີ້ ນີ້ເນາະທຸກຄົນ ຈະເປັນຂີ້ໝິ່ນທີ່ເຮົາຊິຕຽມເຮັດນ້ຳອົບນ້ຳຫອມໄປສົງທາດພໍ່ແມ່ຜູ້ເຖົ້າເຮົາເນາະ. ນີ້ ໄປສົງທາດປູ່ຍ່າຕາຍາຍນີ້ ເຮົາຊິເຮັດນ້ຳຫອມດ້ວຍຊອຍຂີ້ໝິ່ນກ່ອນ. ກ່ອນອື່ນເຮົາກໍຊິມາເຮັດຜານຂີ້ໝິ່ນນ້ອຍໆເນາະທຸກຄົນເນາະ ເພື່ອໃຫ້ນ້ຳມັນອອກ ເພື່ອຄວາມຫອມມັນ. ຫອມລົງວັດບໍ່? ລົງວັດເນາະ. ນີ້ ຕອນນີ້ກໍຊອຍຮຽບຮ້ອຍແລ້ວນະທຸກຄົນ. ເອົານ້ຳປະມານຖັງໜຶ່ງນະ ເພາະວ່າໃສ່ຖາດແດ່ເນາະ. ເອົາມາ ມາໃສ່ ມາໃສ່. ອ້າວ ໃສ່ນ້ຳຖັງເລີຍ ນີ້ເນາະລະ. ນີ້ ເອົານ້ຳມັນ ພໍແລ້ວລູກ ພໍແລ້ວ ພໍກ່ອນ. ໂອ້ ຕຽມນ້ຳເຕັມຜຸຍພຸ້ນ ປາດເຜິກຊິຂັບລົດຄໍຍາວລົງ ເຕັມຜຸຍບັດນີ້. ນ້ຳຖ້າຊິເອົາໄປລ້າງທາດນີ້ນະທຸກຄົນ ເພາະວ່າເຮືອນສາວດາກໍຢູ່ຂ້າງວັດ ໃກ້ວັດເລີຍເນາະ. ນີ້ ໃຫ້ພານເພິ່ນແກ່ນ້ຳລົງມາໃຫ້ ຈະເອົາມາລ້າງ ກວາດຂີ້ເຫຍື້ອອອກກ່ອນເນາະ ຈັ່ງຊິໄດ້ມາລ້າງ. ອັນນີ້ຄືທາດແມ່ໃຫຍ່ ແມ່ອູເຖົ້ານີ້. ໂອ້ຍ ຈະໂທໄປຖືເບັດລາວ. ບໍ່ ຈະໂທມາເອົາຖືເບັດຄືກັນ. ເອົາ ເຂົາເຈົ້າເອົາລະບົບດຽວລະບໍ່ຈັກ. ເດີແມ່ເຖົ້າເອີຍ ນີ້ມາລ້າງເຮືອນໃຫ້ ໃຫ້ມັນໃໝ່ມັນງາມນີ້ ໃຫ້ລູກຫຼານເຂົາຢູ່ດີມີແຮງ. ມັນເປື້ອນຫຼາຍນີ້ ເຮືອນເຈົ້ານີ້. ໂອ້ ອັນນີ້ຂອງແມ່ໃຫຍ່ເນາະ ຂອງພໍ່ໃຫຍ່ຢູ່ຂ້າງພຸ້ນ. ຕັ້ງມັນນະ ເຮີ້ຍ ຈັກໄວ້ຢູ່ຄືເກົ່າ ແຕ່ແດດຕ່າງນະ. ບ້ານເພິ່ງຢາກກິນດີໂດໃນຖາດແຫຼະ ຂ້ອຍເບິ່ງ ຮະ. ฉัນບໍ່ທ້ວງດອກ ຄັນບໍ່ຢາກ. ວ່າຈະໄດ້ ຈະໄດ້ຮັກ ຊັກໄວ້ກໍບໍ່ກິນນີ້ ເບິດອັນນີ້. ສົງໄສຢາກ ຊິຊື້ໃຫ້ກິນດອກ. ເອົ້າ ໂອ້ຍ ແມ່ໃຫຍ່ບອດວ່າຢູ່ທາງໃນເຮືອນ. ຕອນນີ້ກໍເຮົາລ້າງຂີ້ຝຸ່ນຂີ້ເຟືອຍອອກຮຽບຮ້ອຍແລ້ວ ເຮົາກໍຊິມາເອົານ້ຳຫອມຫົດສົງພໍ່ໃຫຍ່ແມ່ໃຫຍ່ເລີຍເນາະທຸກຄົນນີ້. ເດ້ ນີ້ເອື້ອຍນະ ເອົານີ້ນະ. ເອົານ້ຳຫອມໃຫ້ເດີແມ່ໃຫຍ່ ໃຫ້ລູກຫຼານຢູ່ດີມີແຮງເບິດ ໃຫ້ລູກຫຼານເຂົາຢູ່ດີມີແຮງ. ສົງການປີໃໝ່ມາຫົດມາສົງ ໄດ້ເຮືອນໃໝ່ເຮືອນງາມ ເຂົາລ້າງໃຫ້ແຫຼະ. ບອກ ຢ່າລືມບອກເລກຫົກໂຕ ສາມໂຕເຂົາແດ່ແຫຼະເນາະ ອີແມ່ເຖົ້າເດ້. ຮະ. ລືມໃສ່ ນີ້ເດີແມ່ເຖົ້າເອີຍ ໄດ້ເຮືອນ ຢູ່ເຢັນເປັນສຸກ ກໍຄືກັນເດີ ຕົກລົງຫັ້ນເດີຫຼະ ມາເດ້ ວ່າຢູ່ ໂອ້ໂຫ ອັນນີ້ແມ່ນທາດພໍ່ໃຫຍ່ຂອງສາວດາເນາະທຸກຄົນ ນີ້ ອັນນີ້ທາດພໍ່ໃຫຍ່ ເມື່ອກີ້ນີ້ແມ່ນແມ່ໃຫຍ່ ນີ້ ເອົາ ດາຊິພາມາເບິ່ງອາຍຸລາວນີ້ເດ້ ອັນນີ້ແມ່ນເຈດີກວມດູກນີ້ ພໍ່ໃຫຍ່ທອງສຸກ ລວມອາຍຸລາວນີ້ 75 ປີທຸກຄົນນີ້ 75 ປີ ພໍ່ໃຫຍ່ສາວດາເນາະ ນີ້ ເສຍໂຕຕັ້ງແຕ່ປີ 2010 ນະທຸກຄົນນີ້ ປີ 2010 ລາວເສຍ ເອົາ ເອົາ ຂະຫຍັນຂັນແຂງ ຊິໄດ້ບຸນໄດ້ສິນຫຼາຍໆເນາະ ບ່າວຮຽງກັບເມຍມາ ຮູ້ຈັກບໍ່ລະບັດນີ້ ທາດປູ່ເຖົ້ານີ້ ທາດແມ່ໃຫຍ່ລ້າງແລ້ວແລ້ວ ນີ້ ເພິ່ນວ່າ ໝໍນ້ອງໄຜ່ກຳລັງຊິອາບນ້ຳເນາະ ຜູ້ລົດ ອອກແຮງແດ່ຕິແຫຼະ ບ່າວອັນນັ້ນ ໝໍນີ້ ຊິມາລອງກ້ອງເຈົ້າ ລ້າງສະອາດແລ້ວກໍມາສີດນ້ຳຫອມເນາະ ໃຫ້ພໍ່ໃຫຍ່ແມ່ໃຫຍ່ບັດນີ້ ເອົາ ມາແມ່ລະຍະ ມາສີດ ມາລ້າງນ້ຳຫອມຫະ ນີ້ ພໍແລ້ວເຮີ້ຍ ລາວປຽກເບິດແລ້ວແຫຼະ ເອົາອັນນັ້ນແຫຼະສິ ໂອ້ຍ ອີ່ຫຼ້າກະຂໍແມ່ງເອີຍ ແມ່ເອີຍ ມັນມາເອີຍ ອີ່ໝອນເອີຍ ໝອນ ໝອນ ມາເດີ ມາເດີ ແຮງເດີພໍ່ໃຫຍ່ ໃສ່ເລີຍ ໂອ້ຍ ຂຶ້ນສາລາພຸ້ນ ເອົາແຫຼະໄປແມ່ ນີ້ພວກເຮົາກະລ້າງທາດພໍ່ໃຫຍ່ກັບແມ່ໃຫຍ່ແລ້ວລຽບຮ້ອຍເນາະ ເຮົາກະຊິລໍຖ້າເພິ່ນເອົາພະລົງ ແລະ ລົງສົງພະ ແລະ ລ້າງຕີນລ້າງມືພໍ່ແມ່ນະທຸກຄົນ ໃສລະວ່າເງິນເກັບຕັ້ງແຕ່ຮຽນ ມ.5 ຫະ ເກັບຕັ້ງແຕ່ຮຽນ ມ.5 ເກັບຫຼືອອມໄວ້ ໂອ້ ອອມສິນ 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 ໃບຫຍັງແຫຼະ ໃບ 500 ປາໂທ້ ໃບ 500 ກັບໃບ 1000 ໄດ້ຫຼາຍເຕີບເນາະ ແບ່ງໃບພັນໜ້ອຍເນາະ ແບ່ງ 500 ໃຊ່ລະ ຕັ້ງແຕ່ຮຽນຢູ່ ມ.5 ໂອ້ ຕົກມາໃນປີນີ້ກໍມັນເກືອບ 10 ປີແລ້ວ ເກືອບ 10 ປີ ເງິນໜູບໍ່ກິນບໍ່ ເງິນໃບ 500 ດີໄດ໋ທຸກຄົນນີ້ ໃສ່ກັບວະ ບ່າວຮຽງເກັບຫຼາຍປີແລ້ວ ລາວເກັບນີ້ ເພາະວ່າປັດຈຸບັນນີ້ ເປັນຈັ່ງໃດ ມັນບໍ່ມີໃບ 500 ແລ້ວ ມັນບໍ່ມີໃບ 500 ຄືເກົ່າ ແຕ່ກີ້ເງິນລາວເຮົານະໃຊ້ໃບ 500 ກີບ ແຕ່ວ່າກໍມີຢູ່ ແຕ່ວ່າມັນກໍມີບໍ່ຫຼາຍ ຂ້ອຍເກັບໄວ້ ຂ້ອຍຄິດວ່າວັນໜຶ່ງນີ້ ເຂົາຖາມຊື້ຄືນແລ້ວ ຂ້ອຍຊິໄດ້ຂາຍ ຂ້ອຍຈະໄດ້ເງິນລາຄາແພງ ບັດສຸດທ້າຍບໍ່ໄດ້ຂາຍຊ້ຳ ສຸດທ້າຍກໍເອົາອອກມາທຳບຸນບາດນີ້ ເອົາ ຊິເອົາເຮັດຕົ້ນເນາະ ເກັບໄວ້ກໍບໍ່ມີຄວາມໝາຍ ຊິເອົາມາທຳບຸນ ຊິມາເຮັດຕົ້ນລົງວັດບາດນີ້ ເບິ່ງຄວາມເກົ່າປີ ເນາະ ເອົາໄປເຮັດບຸນ ເຮັດແຂນຕົ້ນລົງວັດແຫຼະເນາະ ໂອ້ ຄວາມມັນເກົ່າ ເກົ່າແຮງອີ່ຫຼີ ມັນຫຼາຍປີ ມັນເກົ່າແຮງພຸ້ນເນາະ ເກັບມາຈັກຫຼາຍປີ ໂອເຄ ເອົາໄປລົງວັດ ບາດນີ້ສຸດທ້າຍໄດ້ບຸນຄືເກົ່າເນາະ ມາຕຽມອາບນ້ຳໃຫ້ນ້ອງໄຂ່ມຸກແລ້ວນີ້ ພານໃຫຍ່ມາຮອດແລ້ວ ພານໃຫຍ່ກັບຄອບຄົວມາຮອດແລ້ວ ໂອ້ ໄດ້ປືນມາພ້ອມບາດນີ້ ສະບາຍດີແມ່ນ້ອງມິວ ໂອ້ ຮ້ອນບໍ່? ໂອ້ ອ້າວ ຫາກໍມາຮອດລຸງໃຫຍ່ ສະບາຍດີລູກ ຊິມາສົງພະເອົາຕົ້ນ ເຮັດແຂນຕົ້ນມື້ນີ້ເນາະ ລ້າງຕີນລ້າງມືພໍ່ແມ່ເລີຍມື້ນີ້ ແລ້ວເລີຍ ທາດກໍລ້າງແລ້ວແຫຼະ ມີແຕ່ນ້ຳຫອມຢາກສີດກໍເອົາໄປສີດຫັ້ນເດ້ໃນຖັງຫະ ບາດນີ້ເຮົາກໍຊິມາເຮັດຕົ້ນເນາະທຸກຄົນນີ້ ຕົ້ນລວມຄອບຄົວເຮົາ ອ້າຍເອື້ອຍນ້ອງເນາະ ເຮັດທຳບຸນລົງວັດນີ້ນະ ນີ້ ແຂນເງິນນີ້ ເຮັດລົງວັດໄປເລີຍ ບ່າວຮຽງເກັບມາຕັ້ງແຕ່ສະໄໝຮຽນ ມ.5 ນີ້ ເງິນບ່າວຮຽງເກັບສະໄໝຮຽນ ມ.5 ຊິເອົາມາເຮັດບຸນລົງວັດນີ້ ມີແຕ່ເງິນດອນນະນີ້ ມັນບໍ່ຖືກແນວນັ້ນຫັ້ນ ໃສ່ຈັ່ງຊີ້ ນີ້ໃສ່ຈັ່ງຊີ້ ເຈົ້າກໍບໍ່ຕ້ອງໄປຊື້ດອກ ມັນຍາກກໍໄດ້ ບໍ່ຕ້ອງເອົາ ມາເອົາບໍ່ ມັນຕ້ອງໄດ້ຍາກ ມິວເບິ່ງເນາະ ແລ້ວມິວກຽດລະໄປລະບໍ່ເຊົາ ຈະບໍ່ຮັບກ່ອນ ຄັນລ້າງໄປ ຄັນລ້າງໄປນີ້ແລ້ວ ຈະບໍ່ຮັບກ່ອນໄປແລ້ວ ເບິ່ງໜ້າ ແມ່ກໍບໍ່ໄປ ກໍສວຍງາມຢູ່ເນາະ ເງິນດອນບໍ່ຮຽງໄດ້ນີ້ ເດ້ ເພາະເຮົາເປັນຄົນຕິດຕົ້ນທຸກຄົນ ຕຽມຊິເອົາລົງວັດເນາະ. ໂອ້ຍເນາະ ໃຫ້ແມ່ນາງນັ້ນໃຫ້ໄປມາຫຼິ້ນເດືອນ ເອົາມື້ນີ້ ໃຜເປັນຄົນເຮັດນີ້? ຂ້ອຍເຮັດ ໂອ້ ບໍ່ຮຽງລ້ຽວມືເລີຍ ຈົນລ້ຽວມື ຕອນນີ້ກໍໄດ້ເວລາເຮົາຊິເອົາຕົ້ນລົງວັດ ແລ້ວກໍແຕ່ງຂັນຫ້າໄດ້ແລ້ວທຸກຄົນ ນີ້ ກຽມເນາະ ກຽມຊິລົງວັດແລ້ວເນາະ ນີ້ກໍຂັນຫ້າ ປື້ນີ້ ສະບາຍດີບໍ່ປ້ອງ ເອີຍ ນີ້ກໍອ້າຍຂອງເຮົານີ້ແຫຼະເນາະ ອ້າຍລູກປ້າ ເພິ່ນມາແຕ່ອັດຕະປືພຸ້ນ ອັນນີ້ເຮົາກໍລົງມາຮອດວັດແລ້ວນະທຸກຄົນ ກຳລັງຕຽມຈັດສະຖານທີ່ໃຫ້ຍາປູ່ນັ່ງເນາະ ແລ້ວກໍ ນີ້ເດ້ ຄັນນີ້ປູ່ເພິ່ນມາແລ້ວ ປູ່ກຳລັງເຂົ້າມາສູດໄປ ໄປນັ່ງ ລັບໄປແລ້ວ ເປັນຊື່ວ່ານາງແນດ ພ້ອມດ້ວຍ ແລ້ວກໍຕົ້ນໜຶ່ງນີ້ມອບໃຫ້ທັງ ແມ່ບູເນາະ ເຮັດບາດດຽວນີ້ ເທິງແມ່ບູ ເຂົາແກ້ວ ແລ້ວກໍໝໍແພດເນາະ ແກ້ວ ນັບແຕ່ພຸ້ນແຫຼະ ມີປ່າມີດົງກໍດີ ໄມ້ຕົ້ນໜຶ່ງ ມີປ່າມີດົງ ທີ່ນັ່ງນາງໄມ້ ຮັບເອົາ ເອົາມີຫຍັງກໍດີ ມີເທື່ອດຽວຫຼາຍ ໄປຟັງເອົາແດ່ ມີຫຍັງມີແພງ ໄປບອກເພິ່ນພາເຂົ້າພານ້ຳ ເອົາໄປ ແມ່ ກິນ ເອົາ ມອບຜັກອີ່ຫຍັງຮຽບຮ້ອຍແລ້ວ ໃຫ້ລູກຫຼານມາສົ່ງພໍ່ໃຫຍ່ແມ່ໃຫຍ່ບາດນີ້ ຫຼານໃພ້ພໍ່ໃຫຍ່ ສະໝຸກກະສົ່ງ ສະໝຸກກະສົ່ງລູກ ສົ່ງພໍ່ໃຫຍ່ເລັວ ສົ່ງພໍ່ໃຫຍ່ເຖົ້າເລັວ ໃສ່ຈອກກໍບໍ່ເອົາ ໄປທາດແມ່ໃຫຍ່ຜູ້ບາດນີ້ ປ້າເອົາໄປຊິບໍ່ກ້ອຍກິນນີ້ ໂອ້ຍ ລາວບໍ່ຢາກດອກ ມັນຊິ ແຕ່ບໍ່ໄດ້ບໍ່ ໃຫ້ພໍ່ຕ້ອງແກ່ ມາທາດແມ່ໃຫຍ່ບາດນີ້ນະ ຂ້ອຍລະແກ່ ຂ້ອຍລະ ອັນນີ້ຈະເປັນຫໍກອງພາຍໃນວັດບ້ານຂອງເຮົາເລີຍທຸກຄົນເນາະ ກໍຈະເປັນປະຕູໂຂງທາງເຂົ້າ ທາງເຂົ້າມາຈາກໝູ່ບ້ານເລີຍ. ຫ້ວຍ ມາແລ້ວບໍ່ນີ້ ຜູ້ສາວໄດ້ອີ່ຫຍັງແດ່? ຂາຍນ້ຳຫວານ ນ້ຳຫວານແດ່ ຊອຍແດ່ ຖົງລະ 10 ພຸ້ນແຫຼະ ເມືອຂຶ້ນເຮືອນ ຂຶ້ນເມືອເຮືອນບັດແລ້ວ ບໍ່ຮູ້ວ່າບໍ່ຄວນກິນເບຍ ບັດຂຶ້ນເມືອຈາກພໍ່ໃຫຍ່ເຖົ້າກັບແມ່ອູເຖົ້າເນາະ ພໍ່ທວດແມ່ທວດພຸ້ນແຫຼະນີ້ ເຂົ້າສວນນະ ຢູ່ດີມີແຮງເດີ ປີໃໝ່ປີເມືອງ ເຮົາຊິມາຕໍ່ສົງພະເລີຍນະທຸກຄົນ ນີ້ເດ້ ເພິ່ນເອົາພະລົງມາໃຫ້ສົງຢູ່ນີ້ ມາ ໄປ ໄປ ຂຶ້ນໄປສົງ ເອົາ ຜູ້ເດ້ແມ່ໃຫຍ່ຂຶ້ນແລ້ວກັບລຸງປອງ ໄປ ເອົາ ຕົງເອົານ້ຳມົນນ້ຳຫອມ ເອົາແມ່ ເອົາແມ່. ຕົງເອົານ້ຳຂີ້ພ້ານີ້ ເອົາ ເອົາ ນັ້ນ ເອົາ ພໍລະບໍ່ບາດນີ້ ໄປ ຂຶ້ນໄປນຳປ່າໄປແມ່ ໂອດເບິດເດີ ເອົາສອງສາມຈອກ ມີແຕ່ໝູ່ກອງເທົ່ານີ້ເຮີ້ຍ ໄປບາດນີ້ເຮົາ ອ່ະ ເຮົາກໍຊິເຂົ້າມາໄຫວ້ພະໃນສາລາແລ້ວທຸກຄົນ ນີ້ ຊາວບ້ານເພິ່ນກໍເຂົ້າມາຫົດມາສົງຫຼາຍເນາະ ອ່ະ ໄປລູກໄປ ໄປ ໄປ ນີ້ໆໆ ເອົານີ້ ເອົານີ້ ເອົານ້ຳເປົ່າຫັ້ນ ເອົາ ສົງໆ ໄປ ເອົາສົງ ສົງ ໃຫ້ ຢ່າຈັບ ລູກຫຼານຢູ່ດີມີແຮງ ມີຄວາມສຸກຫຼາຍໆ ເອົາຈັບດອກໄມ້ ໂອ້ ເອົາ ບອກເລີຍຕິ ຢູ່ດີມີແຮງເດີ ສາທຸ ເອົາ ສົງ ສົງ ເອົາ ໂອເຄ ສາທຸແດ່ ມາຫົດສົງພະ ອີ່ຫຼ້າກະສົງ ອີ່ຫຼ້າກະສົງ ຫຼານຢູ່ດີມີແຮງເດີ ສາທຸ ລູກຫຼານມາຫົດມາສົງ ກາຕູນນະ ອີຫຍັງວະ ກາຕູນ ປອດໄພເດ້ລູກ. ຕອນນີ້ກະແລ້ວລຽບຮ້ອຍແລ້ວເນາະທຸກຄົນ ສົງພະເອົາໂຕນລົງແລ້ວ ແລ້ວລຽບຮ້ອຍເນາະ ເຮົາກະຊິຂຶ້ນເມືອເຮືອນ ເມືອສົງພໍ່ກັບແມ່ບາດນີ້ເນາະ ລ້າງມືລ້າງຕີນເພິ່ນ ລ້າງບາບລ້າງເວນເນາະ ເພາະວ່າໃນວັດນີ້ເຮົາລຽບຮ້ອຍແລ້ວເນາະ ເຮົາກະຊິເມືອເຮືອນຕໍ່ ເມືອຫາພໍ່ກັບແມ່ເຮົາບາດນີ້ເນາະທຸກຄົນ ນີ້ ໂອ້ ເອົາ ມາຮອດເຮືອນລະ ໄວ້ ຕັ້ງໄວ້ ຮະ ເອົາສຸຄົນ ຄົນບາດດຽວ ມາ ເອົາບາດດຽວ ຮັບເອົາແມ່ ຂໍຂະມາພໍ່ແມ່ລູກເຕົ້າ ເວົ້າຈາຜິດພາດອີ່ຫຍັງກະ ຢ່າໃຫ້ມີບາບມີເວນ ບໍ່ວ່າຊິດ້ວຍຈິດດ້ວຍໃຈ ດ້ວຍຄວາມຄິດ ດ້ວຍຄຳປາກຄຳເວົ້າອີ່ຫຍັງກະຢ່າໃຫ້ລູກເຕົ້າມີບາບມີເວນ ໄທໃຫຍ່ມັນກະເວົ້າເປັນແດ່ ວ່າ ຄັນວ່າບໍ່ເປັນກະລູກບັກພານທອງແທ້ແລ້ວເວີຍ ໄທໃຫຍ່ມັນກະເວົ້າເປັນແດ່ ບັກນີ້ແຮງບາບຫຼາຍ ມັນຈູດເຜິ້ງຕາຍຫາກ ນາງມາມີບາບຫຼາຍ ມານຳຫຼັງດອກພໍ່ຍັງມີຊາວຕິດຊົງລາວ ໃຫ້ລູກໃຫ້ຫຼານຊົງກ່ອນ ຕັ້ງໄມ້ໃຫ້ ພານເຖິງໃຫ້ຢູ່ດີມີແຮງເດີ ພານເຖິງມານີ້ ໂອ້ຍ ພານເຖິງ ໃຫ້ເບິ່ງພໍ່ເບິ່ງແມ່ເດີ ຫາຍບາບຫາຍເວນ ພໍ່ແມ່ກໍ ລ່ຳໆລວຍໆ ບັກເພິ່ງ ລ່ຳໆລວຍໆ ເອົາມາ ໃສ່ປະຕູເລີຍ ເຮົາເຝົ້າໂອ້ຍ ເອົາລ້ຽງໄວ້ມາ ໃຫ້ຢູ່ໝັ້ນນຳພະເຈົ້າ ໃຫ້ຢູ່ຍືນນຳພະເຈົ້າ ໃຫ້ຢູ່ເຈົ້ານຳອົງນຳຫຼານ ໃຫ້ໄດ້ກິນໄດ້ທານ ຖືວ່າເປັນຜູ້ສະຫຼາດ ທຳບຸນໃຫ້ທານ ພາລູກພາຫຼານ ທຳບຸນໃຫ້ເຈົ້ານຳສາສະໜາ ໃຫ້ເຈົ້າມີໂສດາ ກິນຢູ່ນີ້ແຕ່ເຊົ້າຄຶກ ລູກລະ ລູກລ້າງບາບລ້າງເວນ ລ້າງບາບລ້າງເວນ ນີ້ລູກເດີ ກຳເດີ ສ້າງລູກຂຶ້ນ ລ່ຳລວຍ ລວຍເດີ ໄປເອົາເງິນຂ້ອຍ 10 ພັນ ເອົາເງິນເອົາມາ ມາ ໃສ່ເບື້ອງແຂນ ລູກຫຼານເອົາ ຍັງແຕ່ພານໂອລ້ຽງ ພານໂອລ້ຽງວ່າມື້ອື່ນຊິມາເນາະທຸກຄົນເດ້ ໂອ້ຍ ລູກສາວກູ ສະບາຍ ຫຼານສາວກູ ປີໃໝ່ປີເມືອງມາກໍໃຫ້ມີແຕ່ໂຊກແຕ່ລາບ ໃຫ້ຢູ່ດີມີແຮງ ໂອ້ ເຈັບຫາຍ ຫາຍໄປຄືເກົ່າເອົາ. ຫຼັງຈາກທີ່ເຮົາສົ່ງພໍ່ແມ່ຢູ່ເຮືອນແລ້ວ ເຮົາກໍຊິມາລ້າງມືລ້າງຕີນໃຫ້ແມ່ໃຫຍ່ເຖົ້າອີກເນາະທຸກຄົນ. ໃຜຢູ່ຫັ້ນ? ສະບາຍດີ. ແມ່ໃຫຍ່ເຖົ້າ ຂອບຄຸນລ້າງມືໃຫ້ແມ່ໃຫຍ່ເຖົ້າເດ້ ປີໃໝ່ປີເມືອນ ເຂົາຍັງໄປເອົາຜ້າຜູກແຂນ ຜູກແຂນຂວັນເງິນເດີລູກເດີ ປີໃໝ່ປີເມືອນມາຮອດແລ້ວ ນອນຫຼັບໃຫ້ໝູ່ເຈົ້າໄດ້ເງິນພັນເດີລູກເດີ ຫຼານເອີຍ ເງິນພັນໃຫ້ໝູ່ເຈົ້າໄດ້ເງິນໝື່ນ ຕື່ນຂຶ້ນມາອຸ້ມເອົາເງິນແສນ ແບມືມາໃຫ້ອຸ້ມເອົາເງິນລ້ານເດີລູກເດີ ອອກຈາກບ້ານໃຫ້ພາກັນອຸ້ມໃຫ້ເງິນໃຫ້ຄຳເຂົ້າເຮືອນເຂົ້າຊານໃຫ້ເຈົ້າ ປີໃໝ່ປີເມືອນມາຮອດແລ້ວ ໃຫ້ມີໂຊກມີລາບ ມີເງິນມີຄຳ ເງິນໄຫຼກອງທອງໄຫຼໂຮມເດີລູກເດີ ນອນຫຼັບເງິນພັນ ນອນຝັນໃຫ້ອຸ້ມເອົາເງິນໝື່ນ ຕື່ນຂຶ້ນມາໃຫ້ອຸ້ມເອົາເງິນແສນ ແບມືມາໃຫ້ພາກັນອຸ້ມເອົາເງິນລ້ານ ອອກຈາກບ້ານອຸ້ມເອົາໃຫ້ເງິນໃຫ້ຄຳເຂົ້າເຮືອນເຂົ້າຊານເດີລູກເດີ ໃຫ້ມີໂຊກທຸກໜ້າທຸກຕາທຸກຜູ້ທຸກຄົນ ໃຫ້ມີອາຍຸຍືນຍາວ ສາທຸ.